ເຂົາບໍ່ໃຫ້ມັນລ່າປາວ່າຊັ້ນ. ບອກກັນເສັດ ເສັດແຕ່ເຈົ້າຫັ້ນແຫຼະ. ໂອ້ ມີຫຍັງເດ ມີຫຍັງເດ ມີຫຍັງເດ? ອັນນັ້ນເນາະ ນ້ຳຕາພີເພດເນາະ ອັນນີ້ເຂົາເອີ້ນວ່ານ້ຳຕາພີເພດ. ອັນນີ້ແມ່ນສ່ວນປະສົມຂອງມັນເນາະ ຈະມີນ້ຳສົ້ມ ແລ້ວກໍນ້ຳປາເນາະ ປະສົມຂອງມັນ. ອັນນີ້ເອົາໄວ້ໄປເຊັດປາກເວລາຮາກ ອັນນີ້ນະເນາະ. ແລ້ວກໍຖ້າມາເມົາຄ້າງເນາະ ເມົາຄ້າງຢາກຫຼັບ ຕ້ອງກາເຟເລີຍເນາະ 5 ຊອງ. ໂອ້ ຫົນທາງ. ນີ້ມີຫຍັງແດ່ມື້ນີ້ນີ້? ອຸປະກອນເນາະ ຣີວິວອຸປະກອນກະມີເບັດເນາະ ເບັດໄວ້ສຳລັບສີດປາເນາະ ໜຶ່ງຫຼັງ ສອງຫຼັງ. ອັນນີ້ແມ່ນປະເພດຄອຍຂອງມັນເນາະ ຄອຍ. ບໍ່ເປັນຫຍັງ ໃສ່ເບັດເນາະ. ໂອເຄ ມີຄອຍ ແລ້ວກະນີ້ແມ່ນໂຄມໄຟເນາະ ໄວ້ຍ່ອງເບິ່ງເວລາກາງຄືນ ເພາະວ່າເຮົາຈະໃຊ້ກັນຮອດປະມານ 9 ໂມງ 10 ໂມງກາງຄືນພຸ້ນລະ. ເລາະຢາມກັນຈັບເດິກໂລດ. ແລ້ວກະ ຣີວິວການກິນນ້ຳກ່ອນ ຈະມີກະທຸນເນາະ ກະທຸນ ຢ່າອົມເດ້ ວິທີກິນ ໄປເດ້ ປໍ ຫົວຂາດເລີຍ. ພຸ້ນນະ ນີ້ໆ ຢູ່ລຸ່ມນະ. ວາງ ວາງ. ໄປມໍ່ໆນະ ຝັ່ງນັ້ນກໍເປັນປະເທດໄທລະ. ໄປຍັງ ໄປຍັງເອີຍ. ຍົກປາ ດຶງປາຂຶ້ນມາເລີຍ ປາຂຶ້ນມາເລີຍ. ເອີຍ ມັນຫັກຄໍກັນ. ໂອ້ຍ ໄປຫັກຄອກຫັກຄໍກັນກ່ອນ ມັນຫັກຄໍກັນ. ຈັບບ່ອນກອງຂີ້. ສົມ ຂໍຫ້າມ ຂໍຫ້າມ ຂໍຫ້າມ. ເຂົາບໍ່ໃຫ້ມັນລ່າປາວ່າຊັ້ນ. ບອກກັນເສັດ ເສັດແຕ່ເຈົ້າຫັ້ນແຫຼະ. ໂອ້ ມີຫຍັງເດ ມີຫຍັງ ມີຫຍັງເດ ມີຫຍັງເດ? ອັນນັ້ນເນາະ ນ້ຳຕາພີເພດເນາະ ອັນນີ້ເຂົາເອີ້ນວ່ານ້ຳຕາພີເພດ. ອັນນີ້ແມ່ນສ່ວນປະສົມຂອງມັນເນາະ ຈະມີນ້ຳສົ້ມ ແລ້ວກໍນ້ຳປາເນາະ ປະສົມຂອງມັນ. ອັນນີ້ເອົາໄວ້ໄປເຊັດປາກເວລາຮາກ ອັນນີ້ນະເນາະ. ແລ້ວກໍຖ້າມາເມົາຄ້າງເນາະ ເມົາຄ້າງຢາກຫຼັບ ຕ້ອງກາເຟເລີຍເນາະ 5 ຊອງ. ນີ້ມີສອງອັນເນາະ ດຽວນີ້ຢູ່ອັນນັ້ນອັນໜຶ່ງ ແລ້ວກໍຢູ່ຫົວອັນໜຶ່ງເນາະ. ແລ້ວກໍນີ້ແມ່ນໂມເບັດເນາະ ໂມເບັດ. ເຄື່ອງກ່ຽວກັບເບັດເນາະ ໂຕນີ້ແມ່ນທຸກຢ່າງກ່ຽວກັບເບັດຢູ່ນີ້ໝົດເລີຍ ອາຫານການກິນ. ອັນນີ້ມັນນ້ຳດື່ມເດີ ນີ້ເດີ ຂຶ້ນໄປໄປ ຍົກຂຶ້ນໄປໄປ ນ້ຳກິນຕິ ນ້ຳກິນ ນ້ຳກິນ ເນາະ. ຄົບຊຸດກໍມີແຕ່ເທົ່ານີ້ເນາະ ທັງໝົດເຮົາອາຫານການກິນ. ແຫ່ກ່ອນ ແຫ່ກ່ອນ ແຫ່ເອົາໄປຕົວເນາະ. ເອົາຫຍັງແດ່? ເກືອບໍ່ ເອົາໄປຈັກໜ້ອຍບໍ່? ເກືອຂອງແຮ່ ໄປຕຳຕະວະ ເດ້ ກິນປາ. ເອົາ ຄືວ່າເອົາເງິນໄປນຳ. ພາກພໍ່ແມ່ ຖ່າຍຮູບບໍ່ເວົ້າຄວາຍເນາະ. ຮູບເປັນໃບ ແຕ່ງໄມ້ພາຍນີ້ ຄວາມອາວຸດກ່ອນ. ໃຫ້ຜ່ານ ຜ່ານໃຫຍ່ ຜ່ານໃຫຍ່. ຂັ້ນຕອນການຫາເຫຍື່ອນະ ກົນຫຼາຍໆ ກົນຖີ່ໆ. ນີ້ເຫຍື່ອ ດິນແດວໆໆ ສຳລັບໄປກົດໃຫຍ່. ປາກົດມັກກິນເຫຍື່ອແບບນີ້.